ປັນດວງຂອງແມ່ຂວັນເຊັ່ນດຽວກັນເນາະ. ຂໍໃຫ້ຄົນວັນພຸດເປັນວັນທີ່ໂຊກດີ ເປັນວັນທີ່ເຮັງ ເປັນວັນທີ່ປັງ ເປັນວັນທີ່ໝານໃຫ້ກັບຄົນເກີດວັນພຸດເນາະ ສະເພາະວັນທີ 18 ນີ້ເນາະ. ຂໍໃຫ້ຄົນວັນພຸດໂຊກດີ. ອຸ້ຍ ວັນພຸດ ເຈົ້າແຊງທາງໂຄ້ງມາເລີຍເນາະ ເຈົ້າແຊງທາງໂຄ້ງວັນຄານມາເລີຍ. ໄພໍ່ The Hermit The Hermit ມາແລ້ວເດີ ຄົນວັນພຸດ ຄົນວັນພຸດເນາະ. ໄພໍ່ໃບນີ້ມາບອກກ່ອນວ່າແຈ້ງຄວາມຝັນ ຄວາມຝັນຂອງຄົນວັນພຸດໃນຊ່ວງນີ້ ຝັນຄິວ ຝັນແມ່ນເນາະ ມີຊິກເຊັນໃນໂຕ ຄາດການລ່ວງໜ້າໄດ້ເນາະ ສິ່ງທີ່ເຄີຍໄດ້ເຮັດ ສິ່ງທີ່ເຄີຍໄດ້ທຳ ຄຸນງາມຄວາມດີ. ໄພໍ່ໃບນີ້ບອກວ່າຄົນວັນພຸດປັງ ປັງຫຼາຍໆດ້ານ ບໍ່ວ່າຈະເປັນການຄ້າຂາຍ ບໍ່ວ່າຈະເປັນໂຊກລາບລອຍ ບໍ່ວ່າຈະເປັນເລື່ອງຄວາມຮັກ ມີຜູ້ໃຫຍ່ເຂົ້າມາໃຫ້ຄວາມອຸປະຖຳຄ້ຳຊູ. ແຕ່ຄົນວັນພຸດເສຍນິໄສຢ່າງໜຶ່ງເນາະ ຂໍອະນຸຍາດເນາະ ຄົນວັນພຸດເສຍນິໄສຢ່າງໜຶ່ງ ຢາກເປັນຄົນຂີ້ຄ້ານແດ່ ເບື່ອໆເຊັງໆເດີ ໃນມື້ນີ້ເນາະ ເປັນໂລກຜູ້ເຖົ້າ ລຸກໂອຍ ນັ່ງໂອຍເນາະ ນອນກໍໂອຍ ນັ່ງກໍໂອຍ ເປັນໂລກຂີ້ຄ້ານເດີ ໃນມື້ນີ້ເນາະ. ໄພໍ່ The Hermit ມາບອກວ່າຄົນວັນພຸດເນາະ ມີດີຫຼາຍດ້ານເດີ ຟັງເດີ ໃນມື້ວັນທີ 18 ມື້ນີ້ເນາະ ມີດີຫຼາຍດ້ານເນາະ. ເພິ່ນບອກວ່າການເງິນການງານ ທຸລະກິດ ການຄ້າການຂາຍ ເປັນເຊວ ເປັນຊິບປິງ ເປັນນາຍໜ້າ ຖືວ່າສ້າງຄວາມສຳເລັດໃຫ້ໄດ້ເດີ ຖືວ່າສ້າງຄວາມສຳເລັດໃຫ້ໄດ້ເນາະ. ໄພໍ່ໃບນີ້ຢາກບອກວ່າໃຫ້ຄົນວັນພຸດນີ້ເຊື່ອໝັ້ນເນາະ ເຊື່ອໝັ້ນໃນສິ່ງທີ່ຕົວເອງທຳ ເຊື່ອໝັ້ນໃນສິ່ງທີ່ຕົວເອງເຮັດຢູ່ເດີ ແລະ ຄິດຫາບຸນກຸສົນຕົວເອງທຳມານີ້ຈະເກີດປະສົບຜົນສຳເລັດເນາະ ບຸນນັ້ນຈະຮັກສາ. ເພິ່ນບອກວ່າຄົນວັນພຸດນີ້ເນາະ ເປັນອີກໜຶ່ງວັນທີ່ສິ່ງສັກສິດຮັກ. ໄພໍ່ໃບນີ້ບອກວ່າຫາກຄົນວັນພຸດນັບຖືສາດພະລືສີ ຫຼື ສາດປູ່ພະຍານາກ ໄຫວ້ພະຂໍພອນ ຈຳເລີນ ປັ່ນພະຄາຖາທີ່ເຄີຍບູຊາ ແລ້ວຄົນວັນພຸດຈະມີໂຊກເນາະ. ມື້ນີ້ຄົນວັນພຸດຈະໄດ້ຮັບຂ່າວດີ ແລະ ໄດ້ຮັບເງິນກ້ອນເດີ ປະມານເນາະ 11 ໂມງຫາບ່າຍ 2 ໂມງ ຄົນວັນພຸດຈະໄດ້ຮັບເງິນກ້ອນຈາກໜ້າວຽກ ຈາກການເຈລະຈາ ຈາກການຕິດຕໍ່ພົວພັນວຽກງານເດີ. ອັນນີ້ຄືດວງຂອງຄົນວັນພຸດເນາະ. ໄພໍ່ໃບນີ້ບອກວ່າມື້ນີ້ວັນທີ 18 ຄົນວັນພຸດ ຄວາມຝັນພາລວຍ. ຄົນວັນພຸດ ປາກເປັນສະເໜ່ ປາກເປັນລິດເປັນເດດ ປາກເປັນເງິນເປັນຄຳ ຄຳເວົ້າອອກມາສ້າງຄວາມຍຶດໝັ້ນ ສ້າງຄວາມເຊື່ອຖືໃຫ້ກັບທຸກຄົນໄດ້. ຄົນວັນພຸດຈະມີການແບ່ງປັນໃນໜ້າວຽກ ຫຼື ແນະນຳວິທີການເຮັດວຽກໃຫ້ກັບກຸ່ມຄົນຫຼາຍໆຄົນ ແລະ ຄົນວັນພຸດຈະໄດ້ຮັບຄວາມສຳເລັດ ໄດ້ຮັບເງິນກ້ອນເນາະໃນມື້ນີ້. ຖ້າຫາກວ່າທີ່ຜ່ານມາຄົນວັນພຸດລໍຄອຍໄວ້ ມື້ນີ້ອາດຈະໄດ້ຮັບເດີ. ແລະ ໄພໍ່ບອກວ່າດວງຂອງຄົນວັນພຸດຄືກັນກັບຄົນວັນຄານເນາະ 99% ຢູ່ໃນໂຊກລາບລອຍ ຢູ່ໃນ 99% ດວງໂຊກລາບລອຍຂອງຄົນວັນພຸດ. ໄພໍ່ບອກວ່າຄົນວັນພຸດຝັນແມ່ນ ສະຖານທີ່ເຮືອນຊານເນາະ ພະພູມເຈົ້າທີ່ແຂງແຮງ ເຂັ້ມແຂງ ສ້າງຄວາມອຸດົມສົມບູນ. ໄພໍ່ບອກວ່າຢາກໃຫ້ຄົນວັນພຸດເນາະ ອະນາໄມ ຖ້າຫາກວ່າພະພູມເຈົ້າທີ່ເປື້ອນເປິ ຮົກເຮື້ອ ອະນາໄມ ປັດກວາດ ເຊັດຖູໃຫ້ສະອາດ ແລ້ວທຸກຢ່າງຈະດີຂຶ້ນ ແລ້ວທຸກຢ່າງຈຶ່ງຈະຜ່ານເດີ. ແລະ ສູດມົນບູຊາສິ່ງທີ່ຄົນວັນພຸດເຄີຍທຳ ຄົນວັນພຸດຈະປັງເນາະ ໃນມື້ນີ້ເນາະ. ອັນນີ້ຖືວ່າທຸກຢ່າງເນາະ ຄົບເຄື່ອງໃຫ້ກັບຄົນວັນພຸດ ບອກວ່າຄົນວັນພຸດມື້ນີ້ວັນທີ 18 ຄົບເຄື່ອງເດີ ສົມບູນທຸກດ້ານເນາະ ບໍ່ວ່າຈະເປັນເລື່ອງການເງິນການງານ ທຸລະກິດ ການຄ້າການຂາຍ ສຸຂະພາບ ຄອບຄົວ ຄວາມຮັກ ຖືວ່າຢູ່ໃນເກນອຸດົມສົມບູນເນາະ ຄວາມຮັກສີຊົມພູ. ແຕ່ວ່າຄົນວັນພຸດມື້ນີ້ຢາກເປັນໂລກເມື່ອຍໆ ຢາກເປັນໂລກຜູ້ເຖົ້າ ຢາກລຸກໂອຍນັ່ງໂອຍເນາະ ເສຍນິໄສບ່ອນວ່າຂີ້ຄ້ານເນາະ. ມື້ນີ້ເພິ່ນຢາກຂີ້ຄ້ານ ຊິໄປກໍລັງເລ ຕັດສິນໃຈຍັງບໍ່ທັນໄດ້ ແຕ່ຄົນວັນພຸດຖ້າໄປແລ້ວເຮັດໄດ້ເນາະ ຖືວ່າເກັ່ງເນາະ. ອັນນີ້ເລື່ອງຂອງຄົນວັນພຸດ ເຮົາຈະມາເບິ່ງເລກໜ້າໄພໍ່ຂອງຄົນວັນພຸດເລີຍເນາະ. The Hermit ຈະມີເລກ 1 ເລກ 5 ເລກ 0 ຈະມີເລກ 1 ເລກ 5 ເລກ 0 ອັນນີ້ຄືດວງຂອງຄົນວັນພຸດເນາະ.